ຄ່ຳ ວັນທີ 26 ທັນວາ 2024 ນີ້, ສະຫາຍພັນເອກ ບຸນມີໄຕ ໄຊຍະວົງ ຄະນະພັກຄະນະອຳນວຍການ, ຫົວໜ້າຫ້ອງການເມືອງ ໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ລົງພົບປະໂອ້ລົມພະນັກງານນັກຮົບກອງພັນທີ 1 ນາຍສິບ ຢູ່ສະໂມສອນໂຮງຮຽນ. ມີສະຫາຍພັນຕີ ທອງຄູນ ຂຸນອິນ ຫົວໜ້າການເມືອງກອງພັນທີ 1 ພ້ອມຄະນະ, ມີຄະນະບັນຊາກອງຮ້ອຍ ຕະຫຼອດຮອດອ້າຍນ້ອງນັກຮຽນນາຍສິບເຂົ້າຮ່ວມ. ໂອກາດທີ່ໄດ້ລົງມາໃນຄັ້ງນີ້, ສະຫາຍພັນເອກ ບຸນມີໄຕ ໄຊຍະວົງ ໄດ້ໂອ້ລົມ. ໃນນີ້ສະຫາຍໄດ້ເນັ້ນບາງບັນຫາທີ່ຄວນເອົາໃຈໃສ່. ໃນນີ້ໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາຕ້ອງຍົກສູງພາລະບົດບາດ, ສິດ, ໜ້າທີ່, ຊີ້ນຳນຳພາອ້າຍນ້ອງຂອງຕົນຢ່າງໃກ້ຊິດຕິດແທດ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ຖືເປັນສຳຄັນ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານຂອງກົມກອງ, ປະຕິບັດຂໍ້ກຳນົດ, ກົດລະບຽບເຈັດລະບອບ 18 ວຽກຂອງກອງທັບໃຫ້ເຂັ້ມງວດ, ເຂັ້ມແຂງ, ປັບປຸງບູລະນະ, ກໍ່ສ້າງກົມກອງໃຫ້ມີຄວາມຮັບປະກັນ ແລະ ມີຄວາມສະອາດຈົບງາມ. ສະເພາະນັກຮຽນທີ່ມາຮ່ຳຮຽນຢູ່ໂຮງຮຽນແຫ່ງນີ້ ແມ່ນໂຮງຮຽນວຽງໄຊ. ຄຳວ່າວຽງໄຊ ແມ່ນນາມລັບຂອງປະທານໄກສອນ ພົມວິຫານ. ສະນັ້ນ ຜູ້ທີ່ມາສຶກສາຮ່ຳຮຽນຕ້ອງຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ສ້າງຕົນມີທັດສະນະຫຼັກໝັ້ນ, ມີຄຸນສົມບັດສິນທຳປະຕິວັດ, ບໍ່ຫວັ່ນໄຫວຄອນແຄນຕໍ່ຄວາມຫຍຸ້ງຍາກ ແລະ ອຸປະສັກຕ່າງໆ, ຕ້ອງມີຄວາມມານະອົດທົນ, ຕື່ນຕົວຫ້າວຫັນໃນການຄົ້ນຄວ້າຮ່ຳຮຽນ, ອົບຮົມຫັດແອບ. ສະນັ້ນຕ້ອງໄດ້ຕັ້ງໃຈຮ່ຳຮຽນໃຫ້ເກັ່ງ, ຮຽນໃຫ້ດີ, ຮ່ຳຮຽນແຂ່ງກັບເວລາ, ໝູນໃຊ້ຫຼາຍວິທີໃນການຮຽນ ໂດຍຕິດພັນແໜ້ນກັບການຮຽນນຳຄູອາຈານ, ຮ່ຳຮຽນນຳໝູ່ເພື່ອນ ແລະ ຮຽນດ້ວຍຕົນເອງໃຫ້ຫຼາຍ, ກຳໃຫ້ໄດ້ທິດສະດີຫຼັກການຕິດພັນກັບການປະຕິບັດຕົວຈິງ. ສິ່ງສຳຄັນແມ່ນການຝຶກຝົນກຳລັງແຮງກາຍຈິດໃຈໃຫ້ມີຄວາມເຂັ້ມແຂງແຂງແຮງ ເພື່ອຮັບປະກັນໄດ້ໃນການອົບຮົມຫັດແອບຮ່ຳຮຽນ, ພ້ອມທັງເອົາໃຈໃສ່ປະຕິບັດລະບຽບວິໄນຂອງກອງທັບ, ກໍຄືລະບຽບວິໄນຂອງໂຮງຮຽນວາງອອກຢ່າງເຂັ້ມງວດ, ສ້າງຕົນເອງໃຫ້ມີທັດສະນະອອກແຮງງານໃຫ້ຫຼາຍ, ເປັນຕົ້ນແມ່ນການປູກການລ້ຽງ, ປູກພືດຕາມລະດູການ, ຕາມທິດສີ່ປູກສີ່ລ້ຽງ ທີ່ກົມໃຫຍ່ພະລາທິການວາງອອກ ແລະ ຕ້ອງມີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ຮູ້ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ຫຼີກລ່ຽງສິ່ງທີ່ຜິດຕໍ່ຂໍ້ກຳນົດກົດລະບຽບຂອງກອງທັບ, ກໍຄືຂອງໂຮງຮຽນວາງອອກ, ປະກອບສ່ວນເຂົ້າໃນທຸກຂະບວນການຕ່າງໆຂອງກົມກອງຢ່າງຕັ້ງໜ້າ, ຝຶກຝົນຫຼໍ່ຫຼອມຕົນເອງ, ສ້າງຕົນເອງໃຫ້ກາຍເປັນພະນັກງານຜູ້ສືບທອດປ່ຽນແທນທີ່ດີ ແລະ ມີຄຸນນະພາບໃຫ້ກອງທັບປະຊາຊົນລາວ. ພວກເຮົາເຫຼົ່າທະຫານຄົນໜ້າ ມີຄວາມຮູ້ວິຊາຍ້ອນການສຶກສາສ່ອງຍັງທາງໃຫ້.